ຖືວ່າບໍ່ໄດ້ແຕ່ງແລ້ວນີ້ ທາແລ້ວບໍ່ນີ້? ທາເຂົ້າແປ້ງແລ້ວບໍ່? ຍັງ ຍັງບໍ່ໄດ້ທາຄຣີມທາຫຍັງເລີຍບໍ່? ປົກກະຕິນ້ອງທາບໍ່ ອາບນ້ຳອາບໃນແລ້ວ? ບໍ່ໄດ້ທາ. ປ້າ ພີ່ນ້ອງເອີຍ ດົນແລ້ວບໍ່ໄດ້ມາເຫັນນ້ອງລຳສະໄໝ ໃຫຍ່ກວ່າເກົ່າແລ້ວປີນີ້ ເປັນສາວສວຍແລ້ວເດ້. ສະບາຍດີ ນ້ອງລຳສະໄໝ ສະບາຍດີ. ສະບາຍດີ. ໂດຍ ສະບາຍດີເດີແມ່ເດີ. ເຈົ້າ. ພໍດີສະຫຼຸບມືດຕອນນີ້ນະ ໃກ້ຊິຄ່ຳແລ້ວ ສະຫຼຸບມືດແລ້ວພີ່ນ້ອງເອີຍ. ມາມື້ເວັນນີ້ຮອດນີ້ປະມານ 10 ໂມງນີ້ແຫຼະ 10 ໂມງ 10 ໂມງປາຍແລ້ວ ຖາມເຂົາເຈົ້າແຖວນີ້ວ່າ ເຂົາເຈົ້າວ່າໄປສວນແລ້ວວ່າ ໄປເຮັດສວນບໍ່ແມ່? ແມ່ນແຫຼະ. ເອີ ທາງສວນເນາະ. ໂດຍ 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 ໄປຖາງຢູ່ໃສສວນນະ? ຢູ່ແຄມນາ. ຢູ່ແຄມນາ. ໂອ້ ມີນາ ທາງສວນແຄມນາ. ລຳສະໄໝກໍໄປນຳບໍ່? ແມ່ນ. ໂອ້ ໄກບໍ່? ໄກເຕີບ. ໄກເຕີບ. ວ່າຕໍ່ພີ່ນ້ອງ ໄດ້ຫຼາຍປານໃດລະສວນນະ ຖາງນະ? ເຮົາກໍສອງສາມມື້ນີ້. ຫາກໍສອງສາມມື້ນີ້. ລົງເນາະ. ອໍ ບ່າວລັດກະນີ້ ໄດ້ຂອງມາຝາກມາຕ້ອນ. ຂອບໃຈເດີ. ໂດຍ ຊື້ມາຕ້ອນ ຂາວຂຶ້ນເນາະ. ປີໜຶ່ງແລ້ວບໍ່ໄດ້ເຫັນ. ມາຊ່ວງປີກາຍນີ້ກະຂາວຢູ່ ຫາກບໍ່ສ່ຳປີນີ້ ປີນີ້ຂາວກວ່າ. ນ້ອງລຳສະໄໝໃຫຍ່ຂຶ້ນກວ່າເກົ່າ ເປັນສາວກວ່າເກົ່າ ພີ່ນ້ອງເອີຍ ບັດນີ້ນະ. ໂທ້ ດົນແຫຼະບໍ່ໄດ້ມາ ພີ່ນ້ອງເອີຍ. ເພິ່ນໄປຖາງສວນຖາງໄຮ່ ມື້ອື່ນກໍໄປອີກບໍ່ ລຳສະໄໝ? ແມ່ນ. ອໍ ໄປທຸກມື້ເລີຍເນາະ. ດຸອີ່ຫຼີ ຂະຫຍັນອີ່ຫຼີ. ຈັກຄົນວະນ້ອງອະ? ແມ່ນມັນບໍ່ ສາມສີ່ຄົນນັ້ນນະ ຫ້າຄົນນະ? ແມ່ນ. ຈັກຄົນນ້ອງລຳສະໄໝ? ຮະ? ນ້ອງເຈົ້າຈັກຄົນ? ສາມຄົນ. ສາມຄົນ. ເອີ ອັນຫຼາຍໆຄົນນະ ໝູ່ ໝູ່ມັນກໍມາຫຼິ້ນ ໝູ່ເຂົາເຈົ້າເນາະ ໝູ່ເພິ່ນມາຫຼິ້ນນຳ. ແມ່ນ. ອໍ ພໍ່ມັນໄປໃສພໍ່? ໄປກາງບ້ານ. ເພິ່ນໄປຫຼິ້ນບໍ່ກັນດອກ ຈັກໄປໃສ. ອໍ ເພິ່ນເຂົາ ເອົາ ມີດອງບໍ່? ຢູ່ໃສດອງນະ? ພຸ້ນ ຢູ່ບ້ານນ້ຳຈະ ໄປຖາງໄຮ່ຊຸມື້ ຖາງສວນຊຸມື້ກໍຍັງຂາວເນາະ. ງາມແບບບ້ານນອກບ້ານນາເຮົາ ງາມແບບບໍ່ໄດ້ແຕ່ງ ງາມແບບທຳມະຊາດ ພີ່ນ້ອງເອີຍ. ນາກໍເຮັດບໍ່ແມ່? ນາກໍເຮັດ. ໂອ້ ນາກໍເຮັດ ໄຮ່ກໍເຮັດ. ໂຕນີ້ນະ ສວນນີ້ ຖາງລະຊິປູກຫຍັງ ລຳສະໄໝ? ປູກເຂົ້າ. ປູກເຂົ້າບໍ່? ຕຽມປູກເຂົ້າ. ອໍ ປູກຫຼາຍແທ້ເນາະ ນາກໍປູກ ໄຮ່ກໍປູກ. ໂຕນີ້ກໍເຂົ້າບໍ່ນີ້? ຊອບເຂົ້າບໍ່ນີ້ນະ? ເຂົ້າ. ປົກໄວ້ຢ່າງດີແລ້ວເນາະ ຢ້ານໄກ່ບໍ່? ແມ່ນແຫຼະ ໄກ່ຂຶ້ນ. ໂອ້ ໂອ້ ມາເມື່ອກີ້ເພິ່ນໄປອາບນ້ຳ ຫາກໍຂຶ້ນມາແຕ່ອາບນ້ຳ. ອາບຢູ່ໃສລຳສະໄໝ? ນ້ຳເຊ. ອາບນ້ຳເຊເລີຍ. ໂອ້ ບໍ່ໜາວບໍ່? ໜາວ. ໜາວ. ນ້ຳເຊເລີຍ. ເສຍດາຍມືດກ່ອນເນາະ ຄັນມາທັນຕອນເວັນນີ້ ປາດໂທ້ ຊິໄດ້ເຫັນນ້ອງລຳສະໄໝເພິ່ນເຮັດກິດຈະກຳນັ້ນໆນີ້ໆແຫຼະ. ພວກເຮົາໄປປະມານ 11 ໂມງເນາະ ເຮົາອອກແຕ່ນີ້ໄປ ປະມານ 11 ໂມງນັ້ນແຫຼະ. ຄັນເຮົາບໍ່ເຂົ້າບ້ານໃນພຸ້ນ ມັນກໍພໍ້. ແມ່ນແຫຼະ ພໍ້ຕອນເວັນນັ້ນແຫຼະ ມາຊິທັນເຫັນຢູ່ດອກ ນ້ອງລຳສະໄໝເຮັດວຽກເຮັດງານ. ໂອ້ ເອົາ ບັດແລ້ວຊິມາອີກ ແລ້ວຊິມາຢ້ຽມມາຢາມອີກ. ພີ່ນ້ອງ ໜ້າທັງດັງຄົມເນາະ ແບບດາລາໄທເລີຍເນາະ ນ້ອງລຳສະໄໝ. ລຳສະໄໝນີ້ລູກກົກບໍ່ແມ່? ລູກກົກ. ລູກກາ ຜູ້ຊາຍ. ລູກກົກຜູ້ຊາຍ. ອໍ ຄືບໍ່ເຫັນໄປໃສລະຜູ້ນັ້ນ? ລາວໄປຮຽນໃບຂັບຂີ່ຢູ່ສະຫວັນ. ໂອ້ ໄປຮຽນໃບຂັບຂີ່ ຂັບລົດເນາະ. ແມ່ນແຫຼະ. ອໍ ຮຽນຂັບລົດ ຮຽນຂັບລົດຢູ່ສະຫວັນນະເຂດພຸ້ນ. ເອີ. ອໍ ເຮົາກໍໄປສອງສາມມື້. ໂອ້ ໄປສອງສາມມື້ນີ້. ລຳສະໄໝນີ້ເປັນຜູ້ທີສອງເນາະ. ແມ່ນ. ຈາກນັ້ນກໍລຳສະໄໝອີກໄປຂັບລົດ ໄປບໍ່? ຢ້ານບໍ່? ຢາກໄປ. ຢາກໄປຢູ່. ອໍ ໃຫ້ອ້າຍໄປກ່ອນເນາະ. ອ້າຍໄປກ່ອນ ນັ້ນ ມີທຶນມີຮອນແລ້ວຈັ່ງມາເອົາລຳສະໄໝໄປເຮັດອີກບັດນີ້. ນ້ອງໄປຮຽນຕໍ່ ໄປຂັບລົດຢູ່ບໍລິສັດ. ກະຂັບໄດ້ບໍ່? ກະວ່າໃນໃຈ. ຈັກແຫຼະ. ຈັກແລ້ວ. ເປັນສາວຂັບລົດ ເປັນສາວໂຊເຟີ. ຢູ່ບ້ານ ໝູ່ບ້ານນີ້ຫ່າງຈາກຕົວເມືອງວິລະບູລີນີ້ ໂອ້ ໄກເດ້ ເມືອງວິລະບູລີ ແຂວງສະຫວັນນະເຂດ ປະມານ 50 ກິໂລແມັດໄດ້ແຫຼະ ແຕ່ນີ້ຫາເມືອງ. ໄຟຟ້ານີ້ ອັນນັ້ນ ຕໍ່ເອົາແຕ່ຫຼັກໃຫຍ່ຫັ້ນບໍ່ແມ່? ຕໍ່ຢູ່ເຮືອນພໍ່ເຖົ້າເພິ່ນ. ຕໍ່ເຮືອນພໍ່ເຖົ້າ. ຕໍ່ແຕ່ເຮືອນພໍ່ເຖົ້າ. ອໍ ໂດຍ ໂດຍ. ໄຟຟ້າຮອດແລ້ວເດ້ບາດນີ້. ໄປຫາຢູ່ຫາກິນແນວໃດດຽວນີ້ ລຳສະໄໝ? ຊ້ອນ. ໄປຊ້ອນ. ໂອ້ ໝານຢູ່ບໍ່? ພໍໄດ້ກິນຢູ່ບໍ່ ໄປແຕ່ລະເທື່ອ? ພໍໄດ້ກິນ. ຊ້ອນປາຊ້ອນກຸ້ງເນາະ. ແມ່ນ. ສ່ວນຫຼາຍໄດ້ຫຍັງໄປຊ້ອນນີ້? ກຸ້ງ. ກຸ້ງ. ໂອ້ ປາພັນເດ ຍັງຫຼາຍຢູ່ບໍ່? ປາພັນຍັງພໍໄດ້ຢູ່ບໍ່? ໄດ້. ຍັງໄດ້ຢູ່. ໂອ້ ໂທ້ ຊຸມນ້ອຍໆທາງຫຼັງເປັນໝົດແລ້ວເນາະ. ເປັນໝົດ. ຕາມວ່າລັດໄປເລາະເບິ່ງມື້ນີ້ກໍ ໂອ້ ແຖວນັ້ນເຫັນເຂົານ້ອຍໆ ນ້ອຍໆ ເຂົາຊ້ອນເປັນໝົດແລ້ວ ເກັ່ງແລ້ວ ເຂົາຫາປາ. ແມ່ນ. ຊ້ອນຢູ່ນ້ຳເຊ. ບາດນີ້ ອັນ ແຖວພຸ້ນທາງພະບັງ ບ່າວລັດໄປທາງນັ້ນກໍ 4 ປີ 5 ປີ ຊ່ຳນັ້ນກໍໄປຊ້ອນແຊວໆຢູ່ຕາມນ້ຳເຊນະ ຊ້ອນກຸ້ງຊ້ອນຫຍັງ ເທື່ອໄດ້ເທື່ອບໍ່ໄດ້ແຫຼະ ເຂົາກໍໄປທາງສວນອີກຄືເກົ່າ ມື້ອື່ນເນາະ. ຈັກຄົນວ່າມື້ນີ້ໄປ? ສີ່ຄົນ. ໄປສີ່ຄົນ. ໂອ້ ສີ່ຄົນ ສີ່ຄົນ ນ້ອງຄົນໜຶ່ງ. ແລ້ວໄວຢູ່ດອກ ສີ່ຄົນທາງເນາະ. ເອົາບໍ່ FC ບ່າວລັດໄປທາງຊ່ອຍ. ຢ້ານເຂົາບໍ່ຊ່ອຍເນາະ. ຢ້ານເຂົາບໍ່ຊ່ອຍ. ເອົາ ໃຜຢາກມາຊ່ອຍນ້ອງລຳສະໄໝທາງສວນ ກະນຳມາເລີຍເດີພີ່ນ້ອງເດີ ຢູ່ທີ່ໝູ່ບ້ານ. ຄັນມາສາຍບໍ່ທັນນ້ອງນີ້ ຕ້ອງມາແຕ່ເຊົ້າ. ໄປຈັກໂມງ ໄປຕອນເຊົ້າ? ປະມານເບິ່ງ 8 ໂມງ. 8 ໂມງ. ອໍ ພໍດີເຮັດວຽກເຮັດງານແລ້ວຢູ່ບ້ານເນາະ ເຮັດວຽກບ້ານແລ້ວ ກິນເຂົ້າກິນນ້ຳແລ້ວຈັ່ງໄປ. ບໍ່ໄດ້ໄປຮ້ອນຄ່ຳນຳເຂົາຫວາ? ມັນອັນນັ້ນບໍ່ ມັນເປັນແນວໃດ? ມັນບໍ່ມີຫວາ? ອໍ ບໍ່ຖືກໄດ້ຮຽນໄປ. ໂອ້ ສ່ວນຫຼາຍມັນບໍ່ຖືກ ນ້ອງໄປນະ. ບາງຄັ້ງກໍບໍ່ຖືກ. ວ່າລັດມາມື້ນີ້ ກໍບໍ່ຄິດນີ້ ເຫັນເຂົາໄປແຊວໆ ໄປຮ້ອນຄ່ຳມາ ຈັກໄດ້ບໍ່ໄດ້ແລ້ວບໍ່ຈັກ ເຫັນແຕ່ຕອນເຂົາໄປ. ຫ້າຫົກຄົນ. ເຫັນຕອນເຂົາໄປ ເຂົາຍ່າງລົງນ້ຳເຊແຫຼະ ແຊວໆ. ແມ່ນແຫຼະ. ໄກບໍ່ເຂົາໄປບາງ? ໄກເດ້ບ້ານ. ຢູ່ຫ້ວຍບໍ່? ຢູ່ຫ້ວຍນ້ອຍ. ຫ້ວຍນ້ອຍ. ຫ້ວຍສະຫຼວງ ຫ້ວຍຫຳກໍວ່າ. ໂອ້ ຫ້ວຍສະຫຼວງ ຫ້ວຍຫຍັງພຸ້ນເນາະ. ປີກາຍຈະບາງບໍ່? ບາງ. ອໍ ປີກາຍນີ້ເຄີຍລ່ອນທ້ອງແລ້ວ ນ້ອງວ່າບໍ່ໄດ້. ບໍ່ໄດ້ແລ້ວ. ປີນີ້ໄປລອງໃໝ່ເບິ່ງດູ ເທື່ອໃດກໍມີ. ແລ້ວວຽກກ່ອນ. ແລ້ວວຽກກ່ອນບໍ່? ບາງເທື່ອໝານບາດໜຶ່ງສອງບາດ ແລ້ວຖືກໃນບາງເອົາໃຫ້ ໂອ້ ຄັກໂລດລະ. ພໍດີຈະແຕ່ງເອົາຜົວເລີຍລະ ມາໄດ້ເງິນຫຼາຍ ຂາຍຄຳ ຂາຍທອງ. ຍັງເປັນສາວເດ້. ເອົາຜົວລະ? ຍັງ. ຍັງເປັນສາວໂສດຢູ່ເນາະ. ໂອ້ ສາວໂສດປະຈຳໝູ່ບ້ານ. ນ້ອງສາມຄົນນະ ຜູ້ຍິງໝົດບໍ່ ຫຼືຜູ້ຊາຍ? ຍິງໝົດເລີຍ. ໂອ້ ອ້າຍກົກຜູ້ຊາຍ. ເທົ່າຜູ້ດຽວເນາະ ສີ່ທັງຜູ້ຊາຍຫັ້ນເນາະ. ແມ່ນ. ຫ້າໄດ້ເນາະ. ຫ້າທັງຜູ້ຊາຍ. ຫ້າຄົນ ຫ້າທັງຜູ້ຊາຍ. ເຫັນປີກາຍນີ້ຍັງນ້ອຍໆ ມາເຫັນປີນີ້ ວ້າ ບັກໃຫຍ່ ໃຫຍ່ໄວອີ່ຫຼີເນາະ. ສູງໄດ້ຢູ່ແມັດ 60 ພີ່ນ້ອງເອີຍ. ມື້ໜ້າຈະມາຢ້ຽມຢາມອີກ ມາເບິ່ງນ້ອງ. ຕຳເຂົ້າຢູ່ບໍ່? ບໍ່ໄດ້ຕຳແລ້ວ ເສຍບໍ່? ເສຍເອົາ. ເສຍເລີຍ. ໄປເສຍຢູ່ໃສ? ເຮືອນພໍ່ເຖົ້າ. ອໍ ຄັນໄຟດັບໄດ້ເຮັດແນວໃດ? ໄຟຟ້າດັບ ຕຳ. ຕຳແລ້ວເນາະ. ໂອ້ ຄັນໄຟຟ້າດັບແລ້ວຕຳ ຄັນໄຟຟ້າບໍ່ດັບແລ້ວຖືວ່າເສຍ ເສຍຢູ່ເຮືອນພໍ່ເຖົ້າຫັ້ນ. ແມ່ນ. ອັນ ຫົກສີ່ ອັນໄຟຟ້າບໍ່? ເສຍໄຟຟ້າ. ເສຍໄຟຟ້າ. ອໍ ຈັກປີແລ້ວບໍ່ໄດ້ຕຳເຂົ້ານີ້? ຫຼາຍປີ. ຫຼາຍປີແລ້ວ. ຍັງ ໂອ້ຍ ແຕ່ໄຟຟ້າມາ. ແຕ່ໄຟຟ້າມາ. ແມ່ນ. ຈັກປີໄຟຟ້າມານີ້ແມ່? ລືມ. ລືມແລ້ວ. ໄດ້ 2-3 ປີ 4 ປີ. ແຕ່ອີນີ້ຍັງ ແຕ່ລຳສະໄໝຍັງນ້ອຍໆພຸ້ນ. ອໍ ແຕ່ເຫິງແລ້ວໄດ້ໄຟເນາະບ້ານນີ້. ໂອ້ ຕຳລະມີແຕ່ຍາມໄຟຟ້າດັບຫັ້ນຊື່ໆ ຍາມໄຟດັບລະຕຳ ໄຟບໍ່ມາເດ້ເນາະ. ເຮັດແລ້ວເນາະ ລຳສະໄໝ ກຸບກັບ ກຸບກັບ ກຸບກັບແລ້ວຕຳເຂົ້າເນາະ. ສະເພາະກ້າມແຂນຈັ່ງໃຫຍ່ເນາະ ເບິ່ງກ້າມແຂນເປັນມັດເປັນມັດເດ້. ພໍດີຂຶ້ນມາແຕ່ອາບນ້ຳ ພໍດີເຈີບ່າວລັດກໍກຳລັງມາເລີຍ ລໍຖ້າເພິ່ນໜ້ອຍໜຶ່ງ ເພິ່ນແຕ່ງໂຕ ຢູ່ນ້ຳເຊ. ຄົນຫຼາຍບໍ່ລົງໄປອາບເມື່ອກີ້ນີ້? ຫຼາຍຢູ່. ອໍ ໂດຍໆ ເອົາ ພີ່ນ້ອງເອີຍ ນີ້ແຫຼະ ວິຖີໝູ່ບ້ານນ້ອງມີແຕ່ພູແຕ່ຜາ ແຕ່ປ່າແຕ່ດົງອ້ອມເລີຍເນາະ ພູຜາອ້ອມເລີຍບ້ານ ເພື່ອຊິມາຮອດ ໂອ້ ບໍ່ທຳມະດາ ບໍ່ຄິດວ່າຊິມີບ້ານຄົນຢູ່ທາງນີ້ ມີເສີຍ. ຫາເບິ່ງທາງເຂົ້າມາ ປາໂທ້ ມັນມີແຕ່ພູແຕ່ຜາ ແລ້ວກໍທາງກໍຫ້ອມໆ ແຄບໆ ໄດ້ມານະ. ເບິ່ງບັດມາພັດເອົາມີບ້ານຄົນ. ຍາມເຊົ້ານີ້ຕື່ນປະມານຈັກໂມງ ລຳສະໄໝ ນ້ອງຕື່ນ? ຢ່າບອກໄດ້ 8 ໂມງ ຢ່າບອກໄດ້ 7 ໂມງ ຕື່ນ 7 ໂມງແລ້ວກໍລ້າງໜ້າກິນເຂົ້າໄປໄຮ່ເລີຍ ໄປສວນເລີຍ. 6 ໂມງ 6 ໂມງ ໄປວຽກກໍ 7 ໂມງ. ໂດຍ ໄປວຽກ 7 ໂມງ 8 ໂມງເນາະ. ສັນຍານເຮົາຍາກເນາະ ຢູ່ບ້ານເນາະ. ແມ່ນ. ອິນເຕີເນັດລະໄປກາງບ້ານຫັ້ນບໍ່ ຈັ່ງໃດອະ? ແມ່ນ. ໄປຢູ່ກາງບ້ານໄດ້ຢູ່ ມື້ນັ້ນມາລະກໍໄປລອງໆເບິ່ງ ຂຶ້ນຢູ່ຂີດໜຶ່ງສອງຂີດ ເອົາຄັກໆບໍ່ໄດ້ເລີຍ. ຕ້ອງສັນຍານແຮງກວ່າໝູ່ຢູ່ບ່ອນໃດ ລຳສະໄໝ? ສັນຍານອິນເຕີເນັດນະ ຫຼິ້ນເຟສບຸກ ຫຼິ້ນຢູ່ໃສແຮງ? ຢູ່ບ່ອນ ໂຮງຮຽນພຸ້ນ. ແມ່ນ. ປາໂທ້ ໄກເຕີບເນາະ. ໄກ. ເກືອບ ໂອ້ ຢູ່ ໂນ ເກືອບຫຼັກພຸ້ນເດ້ ເກືອບ 1 ກິໂລແມັດພຸ້ນເດ້ ໄປນີ້ໂຮງຮຽນ ຢູ່ປ່າ ຢູ່ໂຮງຮຽນກໍເປັນຕາຢ້ານ. ຢ້ານເອີຍ. ໂຮງຮຽນຫ້ອງໃດ ລຳສະໄໝຢູ່ຫັ້ນນະ? ຮອດ ປ.5 ຮອດ ປ.5 ອໍ ຮອດຫ້ອງ ປ.5 ພຸ້ນເດ້. ງາມແບບທຳມະຊາດ ໜ້າທາງສັງຄົມ ເບິ່ງໜ້ອຍໜຶ່ງກໍຍັງຄືຄົນແບບວ່າຄົນອິນເດຍເນາະ ຄົນແຂກ ໜ້າຕາຈະຄ້າຍກັບແຂກ ນ້ອງລຳສະໄໝ. ຖືວ່າບໍ່ໄດ້ແຕ່ງແລ້ວນີ້ ທາແລ້ວບໍ່ນີ້? ທາເຂົ້າແປ້ງແລ້ວບໍ່? ຍັງ ຍັງບໍ່ໄດ້ທາຄຣີມທາຫຍັງເລີຍບໍ່? ປົກກະຕິນ້ອງທາບໍ່? ອາບນ້ຳອາບໃນແລ້ວ ບໍ່ໄດ້ທາ? ບາງທີກໍທາ ບາງທີກໍທາ ຍາມດຸລະທາ. ອໍ ທາກັບບໍ່ທາໂຕໃດຫຼາຍກວ່າກັນ? ບໍ່ໄດ້ທາ. ສ່ວນຫຼາຍບໍ່ໄດ້ທາ. ອໍ ທາລະສ່ວນໜ້ອຍ. ອໍ ສະແດງວ່າງາມຕາມທຳມະຊາດ ຂາວຕາມທຳມະຊາດ ພີ່ນ້ອງເອີຍ. ງາມທຳມະຊາດ. ເຫັນຕອນກາງເວັນເດ້ເນາະ ຄືຊິອັນນັ້ນ ເສຍດາຍມັນມືດກ່ອນນີ້ ຖ່າຍພາບບໍ່ຢາກອັນນັ້ນ. ເອົາ ບ່າວລັດກໍຊິໄດ້ຂໍໂຕກັບແລ້ວເດ້ບັດນີ້ນະ. ມື້ໜ້າມີໂອກາດຈັ່ງມາແວະຢ້ຽມຢາມໃໝ່ເດີແມ່ເດີ ຢູ່ດີມີແຮງ. ເຈົ້າ. 1 ປີແລ້ວບໍ່ໄດ້ມາ. ຕິດຕາມເສັ້ນທາງການເດີນທາງຂອງບ່າວລັດໄດ້ໃນຄລິບຖັດໄປເນາະ ພີ່ນ້ອງເນາະ. ຝາກທຸກຄົນຄອມເມັນ ໜຶ່ງໄລ ໜຶ່ງຄອມເມັນເດີ ສະແດງຄວາມຄິດເຫັນຢູ່ກ້ອງໃຕ້ຄລິບ. ເອົາ ຂໍກ່າວຄຳວ່າສະບາຍດີ ຄລິບນີ້ລາທຸກຄົນໄປກ່ອນ. ບາຍບາຍ ສະຫວັດດີ ກູດໄນເດີ. ບາຍບາຍ ນ້ອງລຳສະໄໝ. ບາຍບາຍ ຢູ່ດີມີແຮງເດີ. ສະບາຍດີ ສະບາຍດີ ສະບາຍດີເດີແມ່ເດີ. ສະບາຍດີ. ໂດຍ.